ເປັນຫຍັງຂ້ອຍຈຶ່ງສົນໃຈ ແລະ ມັກໃນການລົງທຶນອະສັງຫາບໍ? ເຈົ້າ ສະບາຍດີເນາະ, ເຮົາເດ ນາຍໜ້າອະສັງຫາ. ມື້ນີ້ເຮົາຊິມາເວົ້າວ່າເປັນຫຍັງໂຕຂ້ອຍເອງນີ້ນະ ຈຶ່ງສົນໃຈໃນການລົງທຶນອະສັງຫາ ແລະ ມັກທີ່ຈະລົງທຶນອະສັງຫາ. ເຫດຜົນງ່າຍໆຄື ອະສັງຫາເປັນປັດໄຈທີສີ່ ທຸກຄົນຕ້ອງມີຢູ່ທີ່ຢູ່ອາໄສ ແລະບໍ່ສາມາດຜະລິດເພີ່ມໄດ້. ສອງ ກໍຄືມັນຕອບໂຈດໄລຟ໌ສະໄຕລ໌ຊີວິດຂອງຂ້ອຍ. ສາມ ກໍຄືມັນສາມາດໃຊ້ເງິນຂອງຄົນອື່ນໄດ້ ແລະບໍ່ໃຊ້ເງິນຕົວເອງ 100% ນະ, ມັນສາມາດໃຊ້ໄດ້. ໃນການບໍລິຫານຈັດການ ຫຼື ການແຂ່ງອີ່ສັງກໍ ມັນກໍບໍ່ໄດ້ຍາກ ບໍ່ໄດ້ອີ່ສັງເທົ່າກັນ ບໍ່ໄດ້ສັບສົນຊັບຊ້ອນ ຫຼື ເທົ່າກັບການລົງທຶນອື່ນໆຫັ້ນນະ, ເຂົ້າໃຈບໍ່? ແມ່ນ ຫຼັກໆກໍມີປະມານນີ້ແຫຼະ. ມັນຕອບໂຈດໄລຟ໌ສະໄຕລ໌ຊີວິດຂອງຂ້ອຍກໍຄື ເຮົາສາມາດເກັບເງິນໄດ້ ສົມມຸດວ່າເຂົາຈ່າຍເບິດປີ ເຮົາກໍຢູ່ໄດ້ເບິດປີຫັ້ນນະ, ໂດຍທີ່ແບບເປັນ ເຂົາເອີ້ນວ່າເປັນ passive income ບໍ ເປັນເງິນທີ່ເຂົ້າມາໂດຍທີ່ເຮົາບໍ່ໄດ້ໄປລົງເຫື່ອລົງແຮງນຳມັນຫຼາຍ. ບໍ່ແມ່ນວ່າບໍ່ເຮັດຫຍັງເລີຍເດ້, ເຮົາບໍ່ໄດ້ແບບໄປເຮັດນຳມັນຕະຫຼອດ 24 ຊົ່ວໂມງຫັ້ນນະ. ມັນໃຊ້ເງິນຄົນອື່ນໄດ້ ເພາະວ່າມັນສາມາດກູ້ທະນາຄານໄດ້, ແຕ່ດິນ ມັນມີມູນຄ່າຊັບເພີ່ມຂຶ້ນຕະຫຼອດ. ຄັນໂຊກດີອາດຊິເພີ່ມຂຶ້ນ 100 200 300% ພາຍໃນ 10 ປີ ແຕ່ມັນຜະລິດເພີ່ມບໍ່ໄດ້. ເຫດຜົນນັ້ນກໍມີແຕ່ເທົ່ານີ້ແຫຼະ. ຂ້ອຍບໍ່ຮູ້ວ່າທຸກຄົນ ພີ່ນ້ອງທຸກຄົນທີ່ຢູ່ໃນເພຈນີ້ ຄິດຈັ່ງໃດ ຄິດຈັ່ງໃດຈຶ່ງສົນໃຈໃນການລົງທຶນອະສັງຫາ. ມັນສະບາຍເດ້ ມັນອີ່ຫຍັງຫຼາຍໆອັນຫັ້ນແຫຼະ ບໍ່ຮູ້. ກະເຮົາກໍມາແຊເທົ່ານີ້ແຫຼະ. ແຕ່ທຸກຄົນເດ ພີ່ນ້ອງທຸກຄົນເດ ມັກ ແລະ ສົນໃຈຫຍັງຈຶ່ງຢາກລົງທຶນອະສັງຫາ? ເຮົາກໍປະມານນັ້ນຫັ້ນແຫຼະເນາະ. ຂອບໃຈຫຼາຍ. ຈັ່ງໃດກໍຝາກກົດແຊ ຫຼື ກົດຕິດຕາມຕໍ່ໄປ ເພື່ອເຮົາມາແຊ ເພື່ອເຮົາມາເວົ້າກັນກ່ຽວກັບອະສັງຫາອີກຕໍ່ໄປ. ເຮົາເດ ນາຍໜ້າອະສັງຫາເນາະ, ມີຫຍັງປຶກສາສອບຖາມໄດ້. ບາຍບາຍ.